ະແນກສະກັດກັ້ນ ແລະ ຕ້ານຢາເສບຕິດ ປ້ອງກັນຄວາມສະຫງົບແຂວງສາລະວັນ ໄດ້ສຶກສາອົບຮົມກຸ່ມໄວລຸ້ນມົ້ວສຸມຢາເສບຕິດຈຳນວນແປດຄົນ ໂດຍໃຫ້ກຽດສຶກສາອົບຮົມຂອງທ່ານຮ້ອຍເອກ ທອງມີ ເຄນທະນູພິດ ຮອງພະແນກສະກັດກັ້ນ ແລະ ຕ້ານຢາເສບຕິດ ປ້ອງກັນຄວາມສະຫງົບແຂວງ. ມີອຳນາດການປົກຄອງບ້ານ, ພໍ່ແມ່ຜູ້ປົກຄອງ ແລະ ກຸ່ມໄວລຸ້ນຈຳນວນດັ່ງກ່າວເຂົ້າຮ່ວມ. ທ່ານຮອງພະແນກສະກັດກັ້ນ ແລະ ຕ້ານຢາເສບຕິດ ປ້ອງກັນຄວາມສະຫງົບແຂວງ ໄດ້ກ່າວເຕືອນສຶກສາອົບຮົມ ແລະ ໃຫ້ຮູ້ວ່າ ໃນວັນທີ 24 ມິຖຸນາ 2026 ເຈົ້າໜ້າທີ່ຕຳຫຼວດພະແນກສະກັດກັ້ນ ແລະ ຕ້ານຢາເສບຕິດ ປ້ອງກັນຄວາມສະຫງົບແຂວງ ໄດ້ຮັບແຈ້ງຄວາມຈາກພົນລະເມືອງດີວ່າ ມີກຸ່ມໄວລຸ້ນໄດ້ໂຮມກັນມົ້ວສຸມຢາເສບຕິດຢູ່ບໍລິເວນເຮືອນຂອງທ້າວບິນລີ ຢູ່ບ້ານທ່າເມືອງເກົ່າ ເມືອງ ແລະ ແຂວງສາລະວັນ. ດັ່ງນັ້ນ, ເຈົ້າໜ້າທີ່ວິຊາສະເພາະຈຶ່ງໄດ້ນຳເອົາກຳລັງລົງຕິດຕາມ ແລະ ປະສານກັບອຳນາດການປົກຄອງບ້ານ ເຫັນວ່າກຸ່ມໄວລຸ້ນດັ່ງກ່າວມົ້ວສຸມຢາເສບຕິດແທ້ ຈຶ່ງໄດ້ສະແດງຕົວເຂົ້າຈັບກຸ່ມໄວລຸ້ນດັ່ງກ່າວ. ຜ່ານການສືບສວນສອບສວນຂອງເຈົ້າໜ້າທີ່ຈຶ່ງຮູ້ໄດ້ວ່າ ກຸ່ມໄວລຸ້ນມົ້ວສຸມຢາເສບຕິດດັ່ງກ່າວມີທັງໝົດແປດຄົນ ຄື ທ້າວບິນລີ ອາຍຸ 21 ປີ, ທ້າວແສງ ອາຍຸ 25 ປີ, ທ້າວສຸກສະໄໝ ອາຍຸ 28 ປີ, ທ້າວບຸນຍໍ ອາຍຸ 26 ປີ, ທ້າວສຸກັນ ອາຍຸ 27 ປີ, ທ້າວຢາເຈາະ ອາຍຸ 39 ປີ ແລະ ທ້າວປ່ອງ ອາຍຸ 26 ປີ. ທັງເຈັດຄົນນີ້ແມ່ນຢູ່ບ້ານທ່າເມືອງເກົ່າ ແລະ ທ້າວນ້ອຍ ອາຍຸ 18 ປີ, ບ້ານທ່າເມືອງເຊ. ທັງໝົດນີ້ເປັນປະຊາຊົນເມືອງ ແລະ ແຂວງສາລະວັນ. ນອກນີ້, ທ່ານຮອງພະແນກສະກັດກັ້ນ ແລະ ຕ້ານຢາເສບຕິດ ປ້ອງກັນຄວາມສະຫງົບແຂວງ ຍັງໃຫ້ຜູ້ກ່ຽວຮູ້ກ່ຽວກັບປະມວນກົດໝາຍອາຍາ ມາດຕາ 320 ວັກ 3 ບຸກຄົນໃດຫາກເສບ ຫຼື ມີໄວ້ຄອບຄອງຢາອີ, ຢາບ້າ ແລະ ຢາໄອສ໌ ທີ່ມີນ້ຳໜັກເກີນກວ່າ 0.3 ກຣາມ ຫາກຣາມ ຈະຖືກຕັດອິດສະຫຼະພາບແຕ່ 2 ປີຫາ 5 ປີ ແລະ ຈະຖືກປັບໃໝແຕ່ 10 ລ້ານກີບຫາ 50 ລ້ານກີບ. ການສຶກສາອົບຮົມຄັ້ງນີ້ ໄດ້ສ້າງບົດບັນທຶກ ແລະ ມອບຄືນໃຫ້ອຳນາດການປົກຄອງບ້ານ, ພໍ່ແມ່ຜູ້ປົກຄອງ ຕິດຕາມການເຄື່ອນໄຫວຂອງເຂົາເຈົ້າ. ຫາກວ່າມີການເຄື່ອນໄຫວໄປໃນທາງທີ່ບໍ່ຖືກຕ້ອງ, ໃຫ້ຮີບຮ້ອນລາຍງານໃຫ້ເຈົ້າໜ້າທີ່ຕຳຫຼວດຮັບຮູ້ໂດຍດ່ວນ ເພື່ອເຮັດໃຫ້ຜູ້ກ່ຽວເຮັດຖືກຕາມລະບຽບກົດໝາຍບ້ານເມືອງ, ແນໃສ່ຮັບປະກັນໃຫ້ສັງຄົມມີຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍ.